ມີຊື່ວ່າທ້າວເຍລໍ ຈອງຊົວ ອາຍຸ 21 ປີ, ເຊິ່ງນ້ອງເປັນຄົນຊົນເຜົ່າມົ້ງ ແລະກະເປັນຄົນມາຈາກແຂວງຊຽງຂວາງ ໂດຍ ແລະນ້ອງມີຄວາມສາມາດທາງດ້ານການຮ້ອງເພງ ແລະກະການຫຼິ້ນກີຕາ ແລະນ້ອງສາມາດຮ້ອງເພງໄດ້ທັງຫ້າພາສາເລີຍ ໂດຍ ເຊັ່ນ ພາສາມົ້ງ ຫຼືວ່າພາສາລາວ, ພາສາໄທ ແລະກະພາສາອັງກິດ ແລະກະພາສາຈີນ ໂດຍ ແລະຈຸດອ່ອນຂອງນ້ອງກໍຄືນ້ອງເປັນຄົນທີ່ແບບໃຈມັນດີອີ່ຫຼີ ແລະກະບໍ່ຮູ້ປະຕິເສດໃຜ ໂດຍ ແລະນ້ອງເຄີຍມີປະສົບການທາງດ້ານການເຂົ້າປະກວດນັກຮ້ອງສຽງດີຢູ່ທີ່ສວນບັນດາພາວ ແລະນ້ອງກໍໄດ້ຮັບຕຳແໜ່ງນັກຮ້ອງສຽງດີຢູ່ທີ່ສວນບັນດາພາວ ໂດຍ ແລະນ້ອງຢາກຝາກໃຫ້ຄະນະກຳມະການວ່າ ໃນມື້ນີ້ແບບນ້ອງຕັ້ງໃຈສຸດໆເລີຍທີ່ມາໃນເວທີນີ້ ແລ້ວກະນ້ອງຝາກຄະນະກຳມະການຝາກເອັນດູນ້ອງແດ່ເດີ. ອ້ອນຄະນະກຳມະການ. Mister Universe ລາວໃນ 3 ປີທີ່ນ້ອງມັກທີ່ສຸດແມ່ນຜູ້ໃດ? ໂອ້ຍ ແນ່ນອນຕ້ອງແມ່ນອ້າຍອາຊີເຮີ. ຄຳຖາມຕໍ່ໄປ ອາຊີເລີຍ. Koj tuaj lub ves this no koj puas xav tias koj muaj khuam xa maj pes txog, aib ntseeg tias koj muaj khuam xa maj pes txog. Aib hais lus Hmoob li no na yom, xav kom koj maj cai nais tua ees. ໃຫ້ແປບໍ່? ຕາໜຶ່ງແປບໍ່? ຕາໜຶ່ງແປບໍ່ທັນ. ໂອເຄ. ນ້ອງຄິດວ່ານ້ອງໄປຮອດບໍ່ Mister Universe ລາວປີນີ້? ໂດຍ ເຊິ່ງນ້ອງມາໃນມື້ນີ້ກໍແມ່ນນ້ອງມີເປົ້າໝາຍອັນຊັດເຈນເລີຍແຫຼະ ທີ່ຈະເປັນ Mister Universe ລາວຄົນຕໍ່ໄປ ແລະມື້ນີ້ນ້ອງກໍພ້ອມແລ້ວແຫຼະ ແລະນ້ອງຝາກຄະນະກຳມະການ ຝາກໃຫ້ນ້ອງໄປເຖິງເປົ້າໝາຍໄດ້ເດີ. ໂດຍ. ໂອເຄ ມິນນີ. 你今年毕业了吗？你毕业了吗？ 我还没毕业了。 上几课了？ ຮຽນຮອດຊັ້ນໃດແລ້ວ? ປີທີ 4 ສາຂາການທະນາຄານປີທີ 4 ໂດຍ. 哦，可以介绍自己中文话吗？介绍自己，แนะนำตัวเองเป็นภาษาจีน。 可以，可以。哦，你好，我叫承诺，我的名字中文叫承诺。我很高兴在这里见面你们，谢谢。 ຄະນະກຳມະການທ່ານຕໍ່ໄປ ອ້າຍຈິ. ອ້າຍເຫັນນ້ອງມາດ້ວຍຄວາມໝັ້ນໃຈເນາະ ແລ້ວນ້ອງມາແບບນີ້ນະ ນ້ອງໄດ້ຕຽມຕົວອີ່ຫຍັງມາເພື່ອຊະນະ Mister Universe ປີນີ້? ໂດຍ ເຊິ່ງນ້ອງກໍໄດ້ຕຽມຕົວມາຢ່າງດີເລີຍ ໂດຍເຊັ່ນການທີ່ວ່ານ້ອງເບິ່ງລຸ້ນອ້າຍໆທີ່ຜ່ານມາ ແລ້ວກະເຂົາເຈົ້າ ໃນການທີ່ເຂົາເຈົ້າມີຄວາມໝັ້ນໃຈ ແລ້ວກະໃນການທີ່ເຂົາເຈົ້າຍ່າງ ແລ້ວກະການຕອບຄີເວີດຂອງເຂົາເຈົ້າ ໂດຍ. ໝົດເວລາພໍດີ ດຸເດືອດຢູ່. ຕ້ອງ